ໃຈນີ້ ແຮ່ງຄິດນຳນໍນາຍາຍ ໂອ້ຍ ໂນ ໂອ້ຍ ນາເຄີ ໂອ້ຍ ລະນາ. ເຈົ້າ ເປັນຈັ່ງໃດພີ່ນ້ອງ ຟັງລຳມ່ວນບໍ່? ຄັນບໍ່ມ່ວນກະຢ່າພ້າວຕິ, ຄັນວ່າດີກະຢ່າພ້າວຍ້ອງ. ໃຫ້ເຈົ້າລອງຊີມສົ້ມໝາກນາວສີຫວານເວີ, ຄັນວ່າຕົ້ນຕ່າງຕົ້ນມັນຊິສົ້ມຕ່າງກັນພີ່ນ້ອງ. ໝໍລຳດອກຟ້າຈຳປາສັກ ສຳນັກງານຕັ້ງຢູ່ບ້ານຫຼັກແບນ ເມືອງຈຳປາສັກ ແຂວງຈຳປາສັກ ສະຫວັນນະເຂດ. ໂທຕິດຕໍ່ໄດ້ທີ່ເບີ 020 998460 94 ປາກເຊ ຈຳປາສັກ ຕິດຕໍ່ໄດ້ທີ່ 0209811473 ພີ່ນ້ອງ. ບັດນີ້ບໍ່ເວົ້າຫຼາຍຢາຍຫ່າງ ໄປຟັງລຳກັນເລີຍເນາະພີ່ນ້ອງ. ຫັນມາຟັງທາງນີ້ ສາວພູສາຊິເວົ້າຕໍ່ ອອກມາໄຂກ່າວຂໍ້ຈາເວົ້າຕໍ່ນິທານ. ພູສາຊິອອກຈາກບ້ານໜີງານແຕ່ງງານວິວາ, ພໍ່ເພິ່ນມາບັງຄັບໃຫ້ແຕ່ງງານເອົາຜົວຊ້ອນ. ພູສານອນໃນຫ້ອງປາງທອງບໍ່ສົດຊື່ນ, ເດິກທ່ຽງຄືນມື້ນີ້ໄປຫາອ້າຍເບິ່ງກ່ອນນາ ນາ. ມ່ວນໆຈາກສາວພູສາໄດ້ເລີຍນະບັດນີ້ ເຊີນຂະນ້ອຍ. ລະພູສານາງເດີໂທ. ເອົາ ຂອບໃຈເດີ. ລະພູສານາງຍັງຈອນໄປຮອດບ່ອນລະເຮືອນສົວລະພີ່ນ້ອງເອີຍ. ເປີດອ້າຍແດ່ເດີ ຍາມເທີມີແຮງ. ໂອ້ຍ ໂອ້ຍເດ້ເນາະ ຈົນວ່າເດິກພໍສົມຄວນ ນ້ຳໝອກໂອ້ຍ ໂອ້ຍເອີຍ. ປາ ສຽງປານໃດມາວອນໆນີ້ສ່ຽວເອີຍ. ລະບືນອອກມາເນາະອ້າຍ. ແມ່ນສຽງຜູ້ໃດຮ້ອງໄຫ້ມາ? ຍ່າງ ຍ່າງ. ບໍ່ວ່າຕິຄົນເຮືອນນັ້ນຕີກັບຜົວ ຕີກັບຜົວ. ລະບືນອອກມາເນາະອ້າຍ ໃນຄວາມໝາຍບອກເລື່ອງພີ່ເດ້. ຂ້ອຍຍັງ ຄັນກິນເຫຼົ້າມາຫາຕີລູກຕີເມຍມັນບໍ່ດີ ເຖົ້າເຂົາວ່າຫັ້ນນະ. ເຈົ້າເຊື່ອຂ້ອຍໂລດ. ໂອ້ຍເດ້ເນາະ ສາຍລົມພັດວີວີໃນລາຕີ ເຄິ່ງກ່ອນຊິນອນແລ້ວບໍ່ພີ່ຊາຍ. ອັນຝ່າຍແມ່ຄ້າຂາຍເສີຍ ແມ່ຄ້າຕາຍຫາວ່າ. ໂອ້ຍ ລະຫອບພົກມາສູ່ອ້າຍ ມີງານແຕ່ງຄະແນງໃຈເດ້. ໂອ້ຍ ສ່ຽວ ກູຟັງສຽງຊິຂຸດຫູຫວາ. ໂອ້ຍເດ້ເນາະ ຮອດບໍ່ມີຟືນໄຟ ນາຍຢູ່ໃຈຄືຟາງ. ໃຈກູຄືບໍ່ດີ ວ່າເປັນຈັ່ງໃດວະຫາ. ໂອ້ ລະບໍ່ຫຼາຍ ຄັນໃຜສະເໝີຄຳນິນທາ ເວົ້າໃຫ້ນາຍເອີຍ ເວົ້າໃຫ້ນາຍ. ໂອ້ຍ ສາທຸ ເທວະເທວະດາຜູ້ຂ້າເອີຍ ໃສ່ເມຍຜູ້ຂ້າເອົາຜົວໃໝ່ເດີ. ໂອ້ຍເດ້ເນາະ ນາງຊິເອີ້ນຄືໃສ່. ຈະປາຜົວມາເດີ. ເຂົ້ານອນແລ້ວບໍ່ພີ່ຊາຍເນາະ. ວ່າ ຫຼືວ່າຈານຂາວເຂົາເປີດນຳເລື່ອງຟັງຊະບໍ? ອ້າຍບົວລະພາ ນອນແລ້ວບໍ່ອ້າຍ? ອ້າຍບົວລະພາ. ແນ່ ຄືວ່າບົວລະພາ ບົວລະພາ. ອ້າຍບົວລະໃຫຍ່. ແນ່ ຄືວ່າບົວລະໃຫຍ່ ມັນ ອ້າຍບົວລະໃຫຍ່ເອີຍ. ໂອ້ ແມ່ຄ້າຂາຍຕຳບັກຫຸ່ງພຸ້ນເດ້. ເອົ້າ ເອົ້າ ໂອ້ຍ ຫຼ້າເອີຍ ຈະເປັນຫຍັງ ຄືຮ້ອງຄືໄຫ້ຈັ່ງຊີ້ ຫຼ້າເອີຍ ຄືຮ້ອງຄືໄຫ້. ຫຼ້າ ພູສາ. ເອົ້າ ຟັງ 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 ເພິ່ນຊິເວົ້າສູ່ຟັງ ຫຼ້າ ຫຼ້າຜົວ. ເວົ້າມາ ຫຼ້າມາ ຈະມາຄືຮ້ອງຄືໄຫ້ຈັ່ງຊີ້. ເປັນແນວໃດພູສາ ເວົ້າມາ. ເອົ້າ ຄືອ້າຍ ຄືຫອບຜ້າຫອບແພ. ແມ່ ເປັນປອດແລ້ວພຸ້ນນີ້ກໍໄດ້. ຄືຈັ່ງຊີ້ດອກອ້າຍ. ເອົາ ເປັນຈັ່ງໃດ ພູສາມາຫາອ້າຍມື້ນີ້ນະ ພູສາຢາກໃຫ້ອ້າຍນະພາພູສາໜີຈາກງານແຕ່ງຊັ້ນດອກອ້າຍ. ເອົາ ເວົ້າຫາວ່າໄປຫຼາຍ ໜີໄປຈາກງານແຕ່ງໄດ້ຈັ່ງໃດ? ຖ້າພະຍາແສນເມືອງຮູ້ຄວາມນີ້ ແມ່ນອ້າຍຂໍຂ້າເຈັດຊົ່ວໂຄດສະໜອງນ້ອງຫຼ້າ. ແມ່ນໃດ ແມ່ນໃດ ບໍ່ດີໃດ ບໍ່ດີໃດ. ຈັ່ງໃດ ຈັ່ງໃດ ຜູ້ສາກໍແຕ່ງກັບເຂົາບໍ່ໄດ້ ຜູ້ສາບໍ່ໄດ້ຮັກເຂົາ ຜູ້ສາຮັກອ້າຍ ໄດ້ຍິນບໍ່? ອ້າຍກໍຮັກເຈົ້າຄືກັນ ແຕ່ອ້າຍບໍ່ກ້າພາເຈົ້າໄປດອກຜູ້ສາ. ເປັນຈັ່ງໃດກໍກັບໄປແຕ່ງງານກັບເຂົາຊະນ້ອງຫຼ້າ. ແມ່ນ. ເປັນຫຍັງອ້າຍຄືເວົ້າກັບຜູ້ສາຈັ່ງຊີ້? ອ້າຍຄົນທຸກຄົນຍາກ ອ້າຍຫຼ້າເອີຍ. ອ້າຍບໍ່ໄດ້ຮັກຜູ້ສາຊັ້ນບໍ່ອ້າຍ? ອ້າຍນີ້ຮັກຜູ້ສາ ແຕ່ອ້າຍຄົນນີ້ບໍ່ມີປັນຍາເດ້ນ້ອງຫຼ້າ. ຖ້າພໍ່ພະຍາເພິ່ນຮູ້ເລື່ອງ ແມ່ນອ້າຍນີ້ຄໍຂາດອີ່ຫຼີເດ້ນ້ອງຫຼ້າ. ເປັນຈັ່ງໃດອ້າຍກໍພາຜູ້ສາໜີເຖາະ. ໂອ້ຍ ວັນແຕ່ງງານຂອງຜູ້ສາໃກ້ຊິມາເຖິງສອງສາມວັນນີ້ລະ ອ້າຍພາຜູ້ສາໜີຊະ. ຍັງສອງສາມວັນບາດນີ້ ເຫຼືອໃຈເດ້. ວ່າເຮົາຊິເຮັດຈັ່ງໃດລະສ່ຽວ? ຍັງສອງສາມວັນ ໂອ້. ອ້າຍໃຫຍ່. ຫາ? ພາເມຍໜີເດີອ້າຍເດີ. ພາຈະດີບໍ່? ເອີ ໜີຈາກບ້ານຈາກເມືອງນີ້ລະ ໄປຢູ່ນຳ ໂອ້ຍ ບ່ອນໃດກໍໄປ. ມັນຊິດີບໍ່ບາດນີ້ ຫາມຶງເອີຍ. ໂອ້ຍ ສ່ຽວ. ຫາ? ເຮົາຄືມາອຸກຫົວໃຈກະດໍແທ້ສ່ຽວ. ກໍອຸກໃຈຫັ້ນແຫຼະ ຈັ່ງຊິກູເຮັດຈັ່ງໃດບາດນີ້? ຄັນພາລູກເຂົາໜີ ເຂົາຊິບໍ່ແຈ້ງຕຳຫຼວດຈັບທະຫານຊະບາດກູວ່າ. ອ້າຍໃຫຍ່. ຫາ? ຖ້າເຈົ້າບໍ່ພາເມຍໜີນີ້ ສະແດງວ່າເຈົ້າກັບຂ້ອຍຫັ້ນຈາກກັນໄປເລີຍ. ໂອ້ຍ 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 ຂ້ອຍຮັກເຈົ້າເອີຍ ຂ້ອຍຮັກເຈົ້າຜູ້ດຽວ ຂ້ອຍປະເຈົ້າບໍ່ໄດ້ດອກເອີຍ. ພາໄປເດີອ້າຍເດີ. ໄປ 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 ໄປລະ ໄປ ລະ. ເພິ່ນເປັນຈັ່ງໃດມາຈັ່ງໃດນ້ອງຫຼ້າ? ເປັນຈັ່ງໃດອ້າຍກໍພາຜູ້ສາໜີ ດຽວມັນກໍຊິແຈ້ງຊິຮຸ່ງ ຄົນກໍຊິເຫັນຊັ້ນຕົວະອ້າຍ. ໂອ້ຍ ບໍ່ຫາຄົນມາບໍ່ຈັກ. ອ້າຍກໍບໍ່ກ້າເດ້ນ້ອງຫຼ້າ. ພໍໄດ້ຟັງນາງເວົ້າ ໂອ້ຍ ຄືຫົວໃຈຊິລາລອຍ. ຂ້ອຍຊັກ ເອີ ຄົນເປັນພໍ່ລູກສາວບໍ່ຮັກກໍໃຫ້ມັກ ບັງຄັບໃຫ້ເອົາ ມັນຊິຮອດນີ້ບໍ່ຄົນ ແຕ່ວ່າຂ້ອຍວ່າ. ໂອ້ຍ ນາງເອີຍ ນາງຟັງແລ້ວເປັນສອຍພອຍ ອ້າຍນີ້ຄຶດຄອຍ ແຕ່ນຳນ້ອງແຕ່ຜູ້ດຽວ. ມັນບໍ່ຮອດແມ່ນຈັ່ງໃດລະ ເຄີຍດ່າຄືນີ້ເຈົ້າ. ວ່າໃຫ້ທາງຝ່າຍອ້າຍພານາງຫ່າງນອກໄກດີ ຜູ້ສາເອີຍ. ຂ້ອຍຊິພາເຈົ້າໄປໃສບາດນີ້? ອ້າຍພາຜູ້ສາໜີແດ່ເຖາະອ້າຍ ຢ້ານພໍ່ຕາມມານະອ້າຍ. ທາງພະຍາເສນເມືອງ ເພິ່ນຊິເຄືອງຫົວໃຈ. ນາງນ້ອຍ ອີຫຼ້າ ໃນຫາແມ່ເສຍເດ້. ອ້າຍນີ້ນາ ບໍ່ຍອມວ່ານາງດີຄັນໃກ້ບ້ານ ກັນເຮືອນສານນາງເຄີຍຢູ່ ສ່ຽວ ຜູ້ສາເອີຍ. ສ່ຽວ ອີຫຍັງສ່ຽວ? ມຶງຄິດໃຫ້ມັນຖີ່ຖ້ວນໄດ໋ສ່ຽວ. ແມ່ນລະສ່ຽວ. ເຮົາບໍ່ມີໄດ໋ສ່ຽວ ທຸກເຮົາຍາກໄດ໋ສ່ຽວ. ແມ່ນລະສ່ຽວ. ໂອ້ຍ ນາງເອີຍ ນາງ ອ້າຍນີ້ຄິດຮອດ ທີ່ຖ້ວນສົມຄວນແລ້ວວ່າບໍ່ໄປ. ໝາຍຄວາມວ່າອ້າຍຊິບໍ່ພາຜູ້ສາໄປຊັ້ນບໍ່ອ້າຍ? ແມ່ນລະນ້ອງຫຼ້າ. ໂອ້ຍ ຄືນກັບເມືອສະເໜີ